ສະບາຍດີພີ່ນ້ອງເນາະ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ, ມາກັບທີມງານຄືເກົ່າພີ່ນ້ອງເນາະ, ກັບນ້ອງສອງຄົນ ແລ້ວກໍພໍ່ເນາະ. ໄປຂຸດຕູ້ນຳກັນພີ່ນ້ອງ. ໄປ ອຸປະກອນເນາະ ມີຈົກ ແລ້ວກໍສຽມສອງອັນພໍ. ໂອ້ຍ ເຮົາໝໍ້ຊິຮອດແລ້ວທຸກຄົນ, ປະມານ 10 ນາທີກໍຮອດລະ. ໄປ ໄປລຸຍນຳກັນ. ມື້ນີ້ບໍ່ໄດ້ໄປເລາະແລ່ນ ແຕ່ກໍເອົາໝາມານຳທຸກຄົນ. ເຮົາຊິປ່ອຍໃຫ້ໝາມັນເລາະຜູ້ດຽວ ແຕ່ວ່າເຮົາຊິໄປຂຸດຕູ້ນເນາະ. ເພາະວ່າມື້ວານນີ້ໄປເລາະແລ່ນ ມື້ວານນີ້ເຫັນສາມຫາງຢູ່ນຳກັນ. ດຽວນະ ຂຸດຂ້າມເລີຍນະ. ໝູ່ໜ້າຈະຢູ່ແຖວນີ້ແຫຼະທຸກຄົນ. ຢູ່ອະ ບໍ່ເຫັນ. ອ້າວ ຄືມີ ເມື່ອກີ້ເຈີຮາກໄມ້ຕົວນີ້ເນາະ. ສຸດ ເອົາສຸດນະ. ເອົາລະ ສຸດນີ້ ມັນໄປຫັ້ນຕິ. ເຈີມີດອ້າຍ ໄປຕາມອັນນັ້ນ ຮາກໄມ້. ບໍ່ແລ້ວ ບໍ່ແລ້ວ ເອົາໄປ. ເຈີອີກບ່ອນໜຶ່ງແລ້ວເດີພີ່ນ້ອງເດີ. ບ່ອນນີ້ໂຕໃຫຍ່ແນ່ນອນບ່ອນນີ້ນະ, ແຕ່ວ່າມັນເຈາະເຫັນຮູແລ້ວ ເຫັນ ໜ້າຈະຮູຕໍມຸງມັນຢູ່ບ່ອນນີ້ແລ້ວນີ້. ເຫັນບໍ່ທຸກຄົນ? ຮູຕໍມຸງຢູ່ນີ້ແລ້ວ ນີ້ລະ. ມາລຸ້ນນຳກັນ ຊິໄດ້ບໍ່ໂຕນີ້ນະ. ຮູມຸງນີ້ ໂຕຜູ້ ຈັກ ໂຕຜູ້ ໂຕຜູ້. ກັດ ກັດມາ ໂອ້ໂທ້. ເບິ່ງດູ ໄມ້ນີ້ ຕ່າງສາມຄັນລົດໄດ້ນີ້ ຕ່າງໄດ້ສາມຄັນລົດ. ປໍ ເຄືອຕົດມາ ໂຕນີ້ເອົາໄປໃສ່ຫຍັງໄດ້ຢູ່ໂຕນີ້ ນີ້ໃສ່ກັບຕູນ. ອໍ ບໍ່ຖ້າຂຸດແລ້ວ ເອົາອັນນີ້ມາໃສ່ເລີຍ. ດອງແລ້ວ ມັນເຮັດອະນາໄມໃຫ້ພ້ອມ. ລວຍແລ້ວທຸກຄົນ ເອົາເລີຍບາດນີ້. ໄປພຸ້ນຮູໜຶ່ງ ໄປພີ້ຮູໜຶ່ງ ມີທາງສອງເສັ້ນໃຫ້ເດີນເນາະ. ຂຸດບ່ອນນີ້ທຸກຄົນ ມັນແລ່ນມານີ້ເນາະ ເຂົ້ານີ້ ອ້ອມມານີ້ຕື່ມ. ປາ ຕູນນີ້ສຸດຍອດເລີຍເນາະ ຄວາມລັກຂອງມັນ. ມາເບິ່ງເນາະ ມັນຊິລັກທໍ່ມະນຸດບໍ່ເນາະ. ລາບນີ້ສົ້ມຈຳລອມໄວ້ໄກ່ປ່າ. ນີ້ ຕູນ ໂອ້ ຮຽບຮ້ອຍ. ວ່າແລ້ວ ມັນອັນຢູ່ຫັ້ນ ນີ້ ນີ້ ຕູນຄວາມນ້ອຍ. ນີ້ ນີ້ ເຫັນບໍ່ ເຫັນບໍ່ ຊູມເລີຍ. ອອກມາແລ້ວ ນ້ອຍໆເລີຍ ນີ້. ດຽວຈະເວົ້າວິທີຂຸດທຸກຄົນ ວິທີຂຸດຕູນເນາະ ບໍ່ຕ້ອງຂຸດແບບວ່າ ຄັນສົມມຸດວ່າເຮົາເຫັນຄວາຍມັນຢູ່ນີ້ເນາະ ເຮົາບໍ່ຕ້ອງຂຸດມາແນວນີ້ນະ ເມື່ອຍທຸກຄົນເນາະ. ຂຸດບ່ອນມັນຢູ່ເລີຍ ຂຸດເອົາເລີຍ ໂອເຄເນາະ. ຄືແບບນີ້ ໂອ້ ຂຸດມາທາງນີ້ກໍເມື່ອຍ ຂຸດເອົານີ້ແລ້ວກໍແລ້ວ ໄດ້ ໂອເຄເນາະ ໄດ້ຕົວໜຶ່ງແລ້ວ ໄປ ລຸຍຕົວໃໝ່ທຸກຄົນ. ແລະແລ້ວມື້ທີສອງທີ່ເຮົາມາເນາະ ກໍມາເຈີເຫັດອີກຕື່ມ ແຕ່ວ່າມັນເນົ່າທຸກຄົນ ເສຍດາຍ. ໂອ້ ອັນນີ້ກໍເຫັດປວກ ທີ່ຈິງນະມັນກິນຍັງໄດ້ຢູ່ ແຕ່ວ່າເຮົາຈະບໍ່ເອົາໄປເນາະ ເນື່ອງຈາກວ່າມັນມີຫຼາຍໂພດພີ່ນ້ອງ. ພຸ້ນ ໄດ້ພຸ້ນເຕັມຖົງເອເລດເນາະ ດອກນັ້ນກໍດອກບັກຍາວ ຍາວກວ່າຈານດາວທຽມພຸ້ນ ແຖວເທິງເຕັມໄປໝົດ. ເບື່ອເຫັດລະ ບໍ່ກິນລະ. ທຸກຄົນ ແລ້ວເຮົາກະມາເຈີຢູ່ນີ້ອີກຕື່ມບ່ອນໜຶ່ງເດ້ທຸກຄົນ ເຫັນບໍ່ເນາະ. ແລ້ວມັນຂຶ້ນໄປເທິງພຸ້ນ ຂຶ້ນໄປເທິງພຸ້ນ ບ່ອນນີ້ ນີ້ ບ່ອນພໍ່ລົງມາແຫຼະ ຂຶ້ນມາທາງນີ້ ມານີ້ເນາະ ມັນລົງມານີ້ໜ້ອຍໜຶ່ງ. ແຕ່ວ່າເຮົາຊິຂຸດບ່ອນນີ້ເລີຍ ເພາະວ່າບ່ອນນີ້ເປັນຮູຕໍມຸງໝົດແລ້ວ. ເຮົາສັງເກດເບິ່ງງ່າຍໆເລີຍທຸກຄົນ ນີ້ນະ ອັນໄມ້ມັນ ຮາກໄມ້ ຫຼືວ່າຂີ້ມັນເນາະ ມັນຈະມີລາຍແບບນີ້ເນາະ. ວິທີສັງເກດ ວິທີຂຸດເນາະ ງ່າຍໆເລີຍນີ້ ແບບນີ້ເບິ່ງກໍຮູ້ລະ. ເອົາບ່ອນນີ້ເລີຍ. ເຈີ ໂອ້ ຫູໝູ ຢູ່ນີ້ລະ. ອັນນີ້ເປັນໂຕທີສອງເດີ ໂຕໃໝ່ແລ້ວທຸກຄົນ ໂຕໃໝ່. ຕອນນີ້ກ່ອນ ຍັງໃໝ່ເນາະ. ມາເຮັດບາດນີ້ ຊ່າງຊິເຮັດ. ໄປ ໄອ້ນ້ອງເຮົາ ເອົາສຽມມັນດູ. ຂໍຖ່າຍດູປະຕິງເທື່ອ. ເອົາເລີຍ ໄລ່ ເອົາເລີຍ ເອົາເລີຍ. ໃຫຍ່ເກີນ. ພີ່ນ້ອງ ການຂຸດຕູນໃນປີນີ້ເນາະ ໂຫດຮ້າຍ ປ່າເຖື່ອນ ໃຈຮ້າຍ ກ້ອນຫີນກ້ອນໃດສ່ຳຫົວຊ້າງ ລະບາດແຮງ. ຍັງບໍ່ໄດ້ເນາະ ຂຸດຕັ້ງແຕ່ 9 ໂມງທຸກຄົນ ອັນນີ້ 3 ໂມງລະ ໂຕດຽວນີ້ລະ ກັບລະ. ໂອ້ນໄດ້ ເອົາ ໄດ້ບໍ່ ບໍ່ໄດ້ບໍ່? ແມ່ນບໍ່ໂຕນັ້ນນະ ໝຸ່ນໆຫົວນະ ບໍ່ແມ່ນນະ ນີ້ໆ ໂອ້ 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 ນີ້ໆ ນີ້ໆ ໃນທີ່ສຸດກະຍອມທຸກຄົນ ບໍ່ໄດ້ເນາະ ບ່ອນນີ້ເນາະ ຍອມແພ້ເນາະ. ເຂົ້າໄປໃນຮູໂກນ ຮູຫີນເນາະ ເຂົ້າໄປໃນອຸໂມງ.